ເກົ້າສິ່ງທີ່ຄວນເອົາອອກໄປຈາກຕົວເຮົາ. ໜຶ່ງ, ຢ່າພະຍາຍາມທີ່ຈະເຮັດໃຫ້ທຸກຄົນພໍໃຈ ຫຼື ມັກໃນຕົວເຮົາ. ເພາະບໍ່ວ່າເຮົາຈະເຮັດແບບໃດ, ເຮົາຈະເຮັດຫຍັງ, ຈະຕ້ອງມີທັງຄົນທີ່ພໍໃຈ ແລະ ບໍ່ພໍໃຈກັບຕົວເຮົາ, ມີທັງຄົນຮັກ, ບໍ່ມັກ ແລະ ມັກໃນຕົວເຮົາແນ່ນອນ. ແຕ່ຖ້າເຮົາມົວແຕ່ຄາດຫວັງໃຫ້ທຸກຄົນມາຮັກເຮົາ, ມາມັກເຮົາ, ມາພໍໃຈໃນຕົວເຮົາ, ຊີວິດຂອງເຮົາກໍຈະມີແຕ່ຄວາມທຸກລ້າໆ. ສອງ, ຢ້ານການປ່ຽນແປງ ຈົນບໍ່ກ້າທີ່ຈະປ່ຽນໄປ. ເພາະຢ່າງທີ່ເຮົາຮູ້ກັນ, ຊີວິດມັນບໍ່ເຄີຍມີຫຍັງທີ່ຈະຄືເກົ່າ. ເຮົາລອງທຳຄວາມເຂົ້າໃຈ ແລະ ກ້າຍອມຮັບຄວາມປ່ຽນແປງນັ້ນ. ປ່ຽນແປງສິ່ງທີ່ມັນຈະເກີດຂຶ້ນທຸກຊ່ວງ, ທຸກຈັງຫວະຊີວິດຂອງເຮົາ. ສາມ, ຈົມຢູ່ກັບອະດີດ. ຖ້າມົວແຕ່ເອົາມືທັງສອງຂ້າງຈັບອະດີດໄວ້, ເຮົາຈະບໍ່ມີມືທີ່ຈະໄປຄວ້າອະນາຄົດ ແລະ ກຸມປັດຈຸບັນໄວ້ແນ່ນອນ. ສີ່, ຄິດຫຼາຍໄປຈົນບໍ່ໄດ້ເຮັດຫຍັງຈັກເທື່ອ, ເຮັດຫຍັງຈັກຢ່າງເລີຍ. ການຄິດກ່ອນເຮັດເປັນເລື່ອງທີ່ດີ, ແຕ່ການຈົມຢູ່ກັບຄວາມຄິດຫຼາຍເກີນໄປ ຈົນບໍ່ໄດ້ລົງມືເຮັດຫຍັງເລີຍ, ມັນອາດຈະບໍ່ໄດ້ເກີດປະໂຫຍດຫຍັງ. ຫ້າ, ຢ້ານທີ່ຈະແຕກຕ່າງ. ລອງເບິ່ງໄປຮອບຂ້າງເຮົາເບິ່ງເນາະ, ມີຫຍັງທີ່ມັນຄືກັນແດ່? ຄວາມແຕກຕ່າງຄືສິ່ງທີ່ສວຍງາມ ແລະ ສ້າງໃຫ້ໂລກໜ້າຢູ່ຫຼາຍຂຶ້ນ. ລອງນຶກພາບເບິ່ງວ່າ ຖ້າໂລກໃບນີ້ມີແຕ່ສິ່ງທີ່ຄືກັນ, ມັນກໍຈະເຮັດໃຫ້ມັນໜ້າເບື່ອ ແລ້ວກໍແປກໆໄວ້. ສະນັ້ນ ເຮົາຕ້ອງກ້າທີ່ຈະເປັນຕົວຂອງເຮົາໃຫ້ຫຼາຍຂຶ້ນ, ຍອມຮັບສິ່ງທີ່ແຕກຕ່າງຈາກຄົນອື່ນ. ຫົກ, ທຸບຕີຕົວເອງຈາກການເຮັດຜິດພາດ. ບໍ່ມີໃຜດອກທີ່ບໍ່ເຄີຍຜິດພາດ. ຄົນເຮົາສາມາດຜິດພາດໄດ້ ແລະ ຮຽນຮູ້ຈາກມັນ. ແຕ່ເຮົາກໍບໍ່ຄວນຈະທຳລາຍຕົວເອງ, ບໍ່ຄວນຈະຕອກຢ້ຳຕົວເອງຈາກຄວາມຜິດພາດເດີມໆ. ຈົ່ງໃຫ້ອະໄພຕົວເອງເຖາະ. ເຈັດ, ເສຍສະຫຼະຄວາມສຸກຂອງຕົວເອງເພື່ອຄົນອື່ນ. ການເຮັດເພື່ອຄົນອື່ນກໍເປັນເລື່ອງທີ່ດີ, ແຕ່ຖ້າເກີນໄປ, ມັນກໍຈະເປັນການບຽດບຽນຕົວເຮົາເອງ ແລະ ທີ່ສຳຄັນມັນກໍຈະເຮັດໃຫ້ເຮົາມີຄວາມເຈັບປວດໃນໃຈ. ຢ່າລືມວ່າຕົວເຮົາເອງກໍເປັນຄົນຄົນໜຶ່ງທີ່ເຮົາຄວນຮັກ ແລະ ເຄົາລົບດ້ວຍເຊັ່ນກັນ. ຈົ່ງເຫັນໃຈຕົວເອງແດ່, ຢ່າມົວເຫັນໃຈແຕ່ຄົນອື່ນ. ແປດ, ຄິດວ່າຕົວເອງຍັງບໍ່ດີພໍ ແລະ ບໍ່ມີຄຸນຄ່າ. ມີໃຜດອກໃນໂລກນີ້ທີ່ຈະສົມບູນແບບໄປທຸກຢ່າງ. ໃຜໆກໍຕ້ອງມີຂໍ້ເສຍ ແລະ ກໍມີຂໍ້ທີ່ຜິດພາດກັນທັງນັ້ນ. ສະນັ້ນເຮົາກໍມີຄຸນຄ່າ ແລະ ມີສິ່ງທີ່ດີພໍໃນຕົວຂອງເຮົາ. ຢ່າດູຖູກຕົວເອງຂະໜາດນັ້ນເລີຍ. ເກົ້າ, ເປັນຄົນທີ່ຢູ່ໄປວັນໆໂດຍທີ່ບໍ່ມີເປົ້າໝາຍຊີວິດ. ຊີວິດທີ່ບໍ່ມີເປົ້າໝາຍ ມັນຈະເຮັດໃຫ້ມັນບໍ່ມີສີສັນ, ແຕ່ກໍຮູ້ສຶກວ່າເຮົາບໍ່ສາມາດສ້າງປະໂຫຍດໃຫ້ກັບຕົວເອງ, ໃຫ້ກັບຄອບຄົວ, ໃຫ້ສັງຄົມ ແລະ ໃຫ້ປະເທດຊາດ. ກໍປຽບສະເໝືອນວ່າເຮົາເກີດມາແລ້ວຫາຍໃຈຖິ້ມໄປວັນໆຊື່ໆ. ສະນັ້ນມັນກໍໜ້າເສຍດາຍເນາະ ຕໍ່ຊີວິດທີ່ເຮົາເກີດມາຄັ້ງໜຶ່ງ. ທ່ານໃດທີ່ຄິດວ່າເປັນເລື່ອງທີ່ດີໆ ແລະ ເປັນເລື່ອງທີ່ເຮົາຄວນຈະເອົາອອກຈາກຊີວິດຂອງເຮົາ, ຢ່າລືມກົດໄລ ກົດແຊຕໍ່ເພື່ອຄົນທີ່ທ່ານຮັກ.